ບາຍດີ. ນ້ອງເອງມີຊື່ວ່າ ຄຳສະຫວັນ ຄຳມະນີວົງ ແລະ ອຸໄດ ຫານຊະນະ. ພວກເຮົາສອງຄົນມາຈາກພາກວິຊາຊັບພະຍາກອນປ່າໄມ້ ສາຂາການຈັດສັນແຫຼ່ງນ້ຳ ປີ 3. ມື້ນີ້ພວກເຮົາຈະມາສາທິດກ່ຽວກັບການປູກຕົ້ນໄມ້ ເຊິ່ງຄຳນັບຮັບຕ້ອນວັນປູກຕົ້ນໄມ້ແຫ່ງຊາດ ທີ 1 ມິຖຸນາ ທີ່ໃກ້ຈະມາເຖິງນີ້. ເຊິ່ງຈະມີຂັ້ນຕອນ ແລະ ວິທີການແນວໃດ ຂໍເຊີນທຸກທ່ານມາຮັບຊົມກັນເລີຍ. ກ່ອນທີ່ພວກເຮົາຈະມາປູກຕົ້ນໄມ້ເນາະ ເຮົາຕ້ອງມີການຕຽມອຸປະກອນ ເຊັ່ນວ່າຈະມີ ມີຈົກ ມີສຽມ ມີພ້າ ໄມ້ຄ້ຳ ມີບົວຫົດນ້ຳ ຝຸ່ນ ແລະ ສິ່ງທີ່ຂາດບໍ່ໄດ້ກໍຄືເບ້ຍໄມ້. ຫຼັງຈາກທີ່ພວກເຮົາກະກຽມອຸປະກອນສຳເລັດແລ້ວ, ຂັ້ນຕອນຕໍ່ມາກໍຄືການຄັດເລືອກເບ້ຍໄມ້ເນາະ, ເຊິ່ງເບ້ຍໄມ້ທີ່ເຮົາຈະຄັດເລືອກນີ້ຕ້ອງມີລັກສະນະທີ່ສົມບູນທີ່ສຸດຕາມຄວາມອາດສາມາດທີ່ເຮົາມີ, ເຊິ່ງຈະມີລັກສະນະຄ້າຍຄືແບບນີ້ເປັນຕົ້ນ. ຂັ້ນຕອນຕໍ່ມາຄືຂັ້ນຕອນການກະກຽມຂຸມ, ເຊິ່ງຂຸມທີ່ເຮົາຈະປູກຈະບໍ່ເລິກເກີນໄປ ແລະ ຈະບໍ່ແຄບເກີນໄປ. ຖ້າວ່າເຮົາຂຸດຂຸມເລິກເກີນໄປນັ້ນ ຈະເຮັດໃຫ້ຮາກຂອງເບ້ຍໄມ້ນັ້ນຂາດອົກຊີເຈນ, ແຕ່ຖ້າວ່າເຮົາຂຸດແຄບເກີນໄປ ມັນຈະເປັນການຍາກຕໍ່ການແຜ່ຂອງເບ້ຍໄມ້. ຂະໜາດຂອງຂຸມຈະມີຂະໜາດເລິກ 50 ຊັງຕີແມັດ, ກວ້າງ 50 ຊັງຕີແມັດ ແລະ ຍາວ 50 ຊັງຕີແມັດ, ດັ່ງຮູບພາບຕໍ່ໄປນີ້. ແລະ ໄລຍະຫ່າງລະຫວ່າງຕົ້ນຕໍ່ຕົ້ນ 5 ຄູນ 5 ແມັດ. ເຮົາມາເບິ່ງຂັ້ນຕອນໃນການປູກກັນເລີຍ. ມາເບິ່ງວິທີການປູກກັນເລີຍນະ. ກ່ອນອື່ນໝົດ ເຮົາເອົາຝຸ່ນລົງຮອງພື້ນກ່ອນ. ໃສ່ໄປເລີຍເນາະ. ຫຼັງຈາກໃສ່ຝຸ່ນແລ້ວ ຂັ້ນຕອນຕໍ່ມາຄືການນຳເບ້ຍໄມ້ລົງ. ເບ້ຍໄມ້ສ່ວນໃຫຍ່ທີ່ເຮົານຳມາ ມັນຈະບັນຈຸໃສ່ຖົງພລາສຕິກ. ເຮົາຄວນໃຊ້ມີດກຣີດ ຫຼື ຖ້າບໍ່ມີກໍເອົາມືຈີກເລີຍກໍໄດ້. ໂດຍທີ່ບໍ່ໃຫ້ມັນກະທົບກະເທືອນຮາກ ກະທົບກະເທືອນຫຼາຍປານໃດ. ແລ້ວກໍນຳລົງຂຸມເລີຍເນາະ ໂດຍຈະໃຫ້ລະດັບຂອງລຳຕົ້ນທີ່ເຊື່ອມຕໍ່ກັບຮາກໃຫ້ຢູ່ລະຫວ່າງລະດັບຂອງຂຸມ. ຫຼັງຈາກນັ້ນກໍຖົມດິນເລີຍ. ໃສ່ໄປເລີຍເນາະ. ເຮົາຈະຖົມດິນລົງໄປເນາະ. ດິນທີ່ເຮົານຳມາຖົມຈະເປັນດິນຂຸຍເນາະ. ບໍ່ຄວນເອົາດິນໜຽວ ຫຼື ແໜ້ນເກີນໄປ ແລ້ວກະດິນທີ່ມີຫີນແດງຫຼາຍ ມັນຈະເຮັດໃຫ້ຮາກຂອງຕົ້ນໄມ້ຈະເລີນເຕີບໂຕໄດ້ຊ້າ. ຫຼັງຈາກຖົມດິນແລ້ວເນາະ ເຮົາກໍໃຊ້ມືຂອງເຮົາຕົບດິນໃຫ້ແໜ້ນພໍປະມານ. ຄືການປັກໄມ້ເນາະ. ໂດຍການປັກໄມ້ນີ້ມັນຈະຊ່ວຍໃນການຄຶງຕົ້ນໄມ້ ບໍ່ໃຫ້ຕົ້ນໄມ້ອຽງ ແລະ ຫຼຸດແຮງຕ້ານຂອງລົມ ເພື່ອບໍ່ໃຫ້ມັນອຽງໄປຊ້າຍ ຫຼື ໄປຂວາ. ເອົາມາມັດກັນເລີຍເນາະ. ຫຼັງຈາກທີ່ປັກໄມ້ແລ້ວ ຂັ້ນຕອນຕໍ່ມາຄືການຫົດຕົ້ນໄມ້. ການຫົດນ້ຳ. ການຫົດນ້ຳ. ຫົດໃຫ້ມັນຊຸ່ມດີ. ຈາກທີ່ຕົ້ນໄມ້ສາມາດຕັ້ງໂຕ ແລະ ດູແລຮັກສາຕົວເອງໄດ້ແລ້ວ, ເຮົາກໍສາມາດປ່ຽນຈາກໜຶ່ງຄັ້ງຕໍ່ວັນໃນທຸກໆອາທິດ ມາເປັນສອງຫາສາມຄັ້ງຕໍ່ອາທິດກໍໄດ້. ການກຳຈັດວັດຊະພືດ ເຮົາຈະມີການຖາງຫຍ້າພວນດິນເນາະ ອ້ອມຮອບບໍລິເວນຂອງຕົ້ນໄມ້ໃນລັດສະໝີ 1 ແມັດ ໂດຍຈະມີການເຮັດແບບນີ້ສອງຄັ້ງຕໍ່ 1 ປີ. ທັງໝົດນີ້ກໍຄືການສາທິດການປູກຕົ້ນໄມ້ຢ່າງຖືກວິທີ ແລະ ຫວັງວ່າທຸກທ່ານຈະໄດ້ຄວາມຮູ້ ແລະ ວິທີການປູກຕົ້ນໄມ້ໄປນຳໃຊ້ໃນຊີວິດປະຈຳວັນ. ຂໍຂອບໃຈ.